ກິນເຂົ້າທ່ຽງນຳກັນເດີພີ່ນ້ອງເນາະ ມີແກງຈືດ ແລ້ວກະມີທອດປາສົ້ມກັບແຈ່ວເນາະ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງນານາແຟມິລີເນາະ. ມື້ນີ້ກະກິນເຂົ້າທ່ຽງເນາະ ບໍ່ມີຫຍັງ ກິນອາຫານບ້ານໆເຮົານີ້ແຫຼະເນາະ ກະມີແຈ່ວເນາະ ມີແຈ່ວ ແລ້ວກະມີແກງເນາະ ແລ້ວກະມີອັນທອດປາສົ້ມ ທອດປາສົ້ມ ແລ້ວກະກັບໝາກແຕງ ກັບຜັກ ກັບຫຍັງເນາະທຸກຄົນເນາະ. ມາເດີ ກິນເຂົ້ານຳກັນ. ໝາກເຜັດເນາະ ທອດໝາກເຜັດ. ເຜັດ. ອັນນີ້ກໍຄືກິນກັບເຂົ້າໜຽວ ເຂົ້າລາວ ຂາດບໍ່ໄດ້ເນາະ ເຂົ້າໜຽວ. ອັນນີ້ແມ່ນໝາກໄຊເນາະ ໝາກມະລະຂີ້ນົກ ກິນແຊບ. ຫົວກໍຫຍຸ້ງໆເນາະ ຊ່ວງນີ້ບໍ່ໄດ້ໄປໃສເນາະ. ຢາກໄປຫາໝວດເຂົາສາວດວງນ້ອງທົງເນາະ ກໍບໍ່ມີອັນເວລາໄປ ມ້ຽນເຮືອນ ອະນາໄມ ເກັບມ້ຽນຊ່ອຍເຂົາເຈົ້າ. ເຜັດໆ ໝາກເຜັດຫຍັງ. ກະມີອັນ ອາເລັດຊື້ບໍ່ລືມ? ອາເລັດລະວ່າຊື້ແຕ່ມື້ນັ້ນບໍ? ແມ່ນເກົ່າແຕ່ມື້ນັ້ນບໍ? ດີມາບໍ? ເຂົາຄືບໍ່ໄດ້ຊື້ນະ ເນາະ. ຈະຊື້ເທົ່າໃດປາໂຕນີ້? ມັນບໍ່ໄດ້ຊື້ມາແຕ່ໄທ ມັນຊື້ສອງໂຕ ໃຫ້ກິນໂຕໜຶ່ງມື້ນັ້ນເດ້. ປາສົ້ມໄທເນາະ. ມັນເປັນໄຂ້ເລືອດອອກ. ສົມພໍລາວ ກໍບໍ່ກິນນ້ຳຫຼາຍໆເດີ ໄຂ້ເລືອດອອກມັນຢ້ານ ເພາະມັນຍັງວິນຫົວເນາະ. ເລືອດເຮົາມັນຍັງຂຶ້ນຫົວ. ໝໍນອນໝໍຕອນໜາວນີ້ຍາກ. ໃຜ? ມະເຂືອເກັບໃນກົກຫວານເດ້ນີ້ ເຂືອຕ່ອຍ ກິນລະໜ່ວຍໜຶ່ງກິນນີ້ ມັນຢາກແກ່ແລ້ວເນາະ. ບໍ່ແມ່ນນາ ມັນຍັງອ່ອນຢູ່. ນີ້ມະເຂືອ ມະເຂືອຢູ່ຫຼັງບ້ານເນາະ ໂຕນີ້ ບໍ່ໄດ້ຊື້ ອັນນີ້ ປູກເອງເນາະ ອັນນີ້ ມັນກະຫາກັນກິນແຊບເນາະ ໂຕນີ້ ໝາກມະລະ ໝາກມະລະນ້ອຍນະ ມະລະຂີ້ນົກ ຄົນລາວຮ້ອງໝາກໄຊເນາະ ໝາກຜັກໄຊ. ກໍໝາກຖົ່ວພູເນາະ ອັນນີ້ກໍເປັນອາຫານຕາມລະດູການເນາະ ປີໜຶ່ງໄດ້ກິນເທື່ອໜຶ່ງ ຮອດຍາມເພິ່ນຈັ່ງໄດ້ກິນເນາະ ໂຕນີ້. ກິນຫຼາຍໆກໍຕຸ້ຍເນາະ ແຕ່ວ່າຫຸ່ນຕຸ້ຍແລ້ວ ແລ້ວມັນດຶງກິນຫຼາຍແລ້ວ ຢາກລົດກໍລົດບໍ່ໄດ້ເນາະ. ຄືຊ່ຳນີ້ກໍພໍແລ້ວ ຈັກໜ້ອຍນຸ່ງເຄື່ອງບໍ່ເຂົ້າ. ໝາກຖົ່ວພູ. ຖົ່ວພູຈ້ຳແຈ່ວກໍແຊບເນາະ ຄົນລາວຂາດບໍ່ໄດ້ກໍຄືແຈ່ວເນາະ ແຈ່ວນີ້ທຸກຄາບເຂົ້າຕ້ອງມີເນາະ ກິນແຕ່ແຈ່ວນີ້ກໍແລ້ວເຂົ້າເນາະ ອັນອື່ນບໍ່ມີ ມີແຕ່ແຈ່ວນີ້ຈ້ຳເອົາເຂົ້າໜຽວຈ້ຳກິນກໍຄືອີ່ມເນາະທຸກຄົນ. ປາສົ້ມນີ້ກໍແຊບໆເນາະ. ກິນແກງເນາະ ອັນນີ້ຄົນລາວຮ້ອງໝາກຊູເວີເນາະ ແຕ່ບໍ່ຮູ້ວ່າຝັ່ງໄທເພິ່ນຮ້ອງໝາກຫຍັງເນາະ. ແຊບເນາະ. ສຳລັບໝາກຊູເວີນີ້ ຍອດເພິ່ນນີ້ ຂົ້ວໃສ່ນ້ຳມັນຫອຍນີ້ແຊບໆ ທຸກຄົນ. ມັນກໍອີ່ມແລ້ວ. ສຸດທ້າຍນີ້ເນາະ ກະຝາກໝູ່ເພື່ອນເນາະ ເຂົ້າມາກົດໄລກົດແຊເນາະ ເຂົ້າມາຄອມເມັນ ກົດຊັບສະໄຄຣບໃຫ້ແດ່ເນາະ ແລ້ວກະຂໍຂອບໃຈໝູ່ເພື່ອນຜູ້ທີ່ວ່າເພິ່ນເຂົ້າມາຕິດຕາມເນາະ ມາຄອມເມັນໃຫ້ກຳລັງໃຈເນາະ. ຂໍໃຫ້ທຸກຄົນຢູ່ດີມີແຮງເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ຂໍຂອບໃຈທຸກຄົນຫຼາຍໆເດີ. ສະບາຍດີ ແລ້ວເຈີກັນໃໝ່ໃນຄລິບໜ້າເດີທຸກຄົນ. ບາຍ.